ໄຟໃຕ້ດິນໃນຣັດເຊຍ. ເປັນອຸໂມງໃຕ້ດິນ ລົງເລິກເລີຍນີ້. ຫຼາຍຄົນອາດຈະບໍ່ເຄີຍເຫັນນະ ຢູ່ບ້ານເຮົາບໍ່ເຄີຍເຫັນ. ຝາກກົດໄລກົດແຊເດີ. ທາງລຸ່ມແຮ່ງເປັນໜ້າອັດສະຈັນ ເປັນໜ້າເບິ່ງເລີຍຢູ່ລຸ່ມ. ມີສາຍຂຶ້ນ ແລະ ມີສາຍລົງ ໃຫ້ຄວາມສະດວກໃຫ້ອ້າຍນ້ອງທຸກຄົນ ເພາະຢູ່ເມືອງນີ້ມັນມີຮອດ 7-8 ລ້ານຄົນ ສ່ຳກັບປະເທດເຮົາ ຄວາມຫຼາຍ. ການຄົມນາຄົມເຂົາເຈົ້າຂົນສົ່ງຫຼາຍ ທີ່ຮອດດີມື້ນີ້ ໄລຍະທາງໄກ. ຄົນລໍຖ້າຂຶ້ນລົດ ທັງມັນຫຼາຍ ຢູ່ໜ້າດິນກໍວ່າຫຼາຍ ຢູ່ເທິງກໍຫຼາຍຄືກັນ ເພາະມີມັນຫຼາຍຄົນເດ້ ປະເທດເຮົາ ທັງມັນຫຼາຍອີ່ຫຼີ. ສາຍລົດເຮົາຈະໄປເລີຍ ເຮົາຊອກເບິ່ງວ່າສາຍໃດທີ່ເຮົາໄປ ນັກທ່ອງທ່ຽວກັນ ກຸ່ມນັກທ່ອງທ່ຽວ. ໂຕນີ້ຂອງເຮົາໄປ. ຕອນນີ້ເຮົາຢູ່ນີ້ ກຽມມານີ້ ມານີ້ກໍລົງແລ້ວ ບ່ອນເຮົາຢູ່ນີ້ ເສັ້ນທີ 3. ຟັງສຽງລົດກຳລັງມາ ລົດກຳລັງມາ. ເພິ່ນວ່າລົດມາຈອດນີ້ ລົງມາແລ້ວຄົນ. ຄົນອອກມາຈັ່ງໃດ ຄົນອອກມາກໍຄົນຫຼາຍ ເອົາເຂົ້ານີ້ເດີ ເອົາຖ້າເຂົາອອກມາເຕີມ. ທາງມັນຄົນຫຼາຍ ແອອັດເລີຍ ຢູ່ໃນລົດ. ທີ່ກຳລັງຂີ່ໄປສາຍທີ 2 ລົດຫຼາຍມັນອອກ. ເຮົາໃກ້ຈະຮອດແລ້ວ ໃກ້ຈະຮອດແລ້ວ ໃກ້ຈະຮອດແລ້ວ ນິດດຽວ ຮອດສາຍທີ 2. ທີ່ວ່າຮອດແລ້ວ ເຂົາເວົ້າຮອດແລ້ວ ຮອດແລ້ວ ຮອດບ່ອນຈອດ ແຕ່ເຮົາບໍ່ທັນໄປ ບໍ່ທັນລົງ ບໍ່ທັນລົງ. ຄົນໃກ້ລົງແລ້ວ ລົງແລ້ວ. ເປັນແບບນີ້ແຫຼະ ການສັນຈອນໃນເມືອງແຊັນປີເຕີສເບີກ ຄົນອອກຫຼາຍແດ່ ຄືບໍ່ມີຄົນ. ຂໍນັ່ງດີກວ່າ. ລົດກຳລັງຈະອອກແລ້ວ. ກຳລັງປະຕູໜຶ່ງຈະປິດ. Осторожно, двери закрываются. Следующая станция Приморская. ເວົ້າເປັນພາສາຣັດເຊຍໃຫ້ລະມັດລະວັງ ກຳລັງປິດ. ໄປແລ້ວບັດ ໄປແລ້ວ. ກຳລັງໄປແລ້ວ. ນີ້ເຮົາອອກແລ້ວ ອອກໄປເລີຍ. Следующая станция Бокрестовская. ບ່ອນນີ້ເຮົາອອກແລ້ວ ຂຶ້ນແລ້ວ. ມີແຕ່ລົດຍາວໆ ບ້ານເຮົາບໍ່ເຄີຍມີ. ເພິ່ນກຳລັງຊິອອກແລ້ວ ນີ້ລົງໄປນີ້ກໍໄດ້ກັບຄືນ. ໂອ້ ແມ່ນນຳບໍ່ເຮືອ ທາງຂຶ້ນໄດ້ ແລ້ວຄົນຫຼັງເພິ່ນກຳລັງຈະຂຶ້ນຫຼາຍ. Information ສະເຄມາການເດີນລົດ ຂຶ້ນມາເປັນຄັນຫຼາຍ ຫຼາຍຄັນນະ ຄືທີ່ເຮົາວ່າ. ລົດຢູ່ທາງຂຶ້ນ ຄົນເຕັມ ທາງລົງມີທາງຂຶ້ນ. ກຳລັງຂຶ້ນ ເຈົ້າກໍໄບຢູ່ ເປັນຄັນໄດເລື່ອນ. ໂອ້ ຄັນຍ່າງລົງບໍ່ໄດ້ນີ້ ມັນເລິກ ຄ່ອນຂ້າງຈະເລິກ ຖ້າຍ່າງລົງ ໂອ້ ໜ້າຈະລຳບາກເລີຍນີ້. ໃຜມີໂອກາດເວລາມາທ່ຽວເດີ ທ່ຽວລົງ ມັນກໍສວຍງາມແຫຼະ ມີການປ້າຍໂຄສະນາ ມີເສົາໄຟສວຍງາມ. ມັນຈະສວຍງາມອີ່ຫຼີເດ້ ເມື່ອ ໂອ້ ເປັນອຸໂມງລົງໃຕ້ດິນ ມັນເປັນສວຍງາມ. ບ້ານເຮົາມື້ໃດຊິມີຢູ່ບໍ່ຮູ້ ມີຢູ່ບໍ່ ກໍຍັງບໍ່ທັນຮູ້. ມັນສະດວກສະບາຍໃນການເດີນທາງ ທຽບໃສ່ບ້ານເຮົາ 5,000 ເຈົ້າຂີ່ໄປໃສກໍໄດ້ ຢູ່ໃນ ພາຍໃນໃຕ້ດິນ ລົດໃຕ້ດິນນີ້ ສາຍໃດກໍໄດ້ ໄປທີ່ໃດກໍໄດ້ ແລ້ວກໍສະດວກສະບາຍໃນການເດີນທາງ. ໃຊ້ເວລາສົມຄວນເດ້ ຂຶ້ນອັນນີ້ກໍ 3-4 ນາທີ ໃຊ້ເວລາລົດໃນການຂຶ້ນນີ້.